ພີ່ນ້ອງ ແຕ່ເຈົ້າ ໃສ່ເຂົ້າໄປ ລອງເບິ່ງ ຟ້າແດດ ນ້ຳແຫ້ງໃນນາ ແລ້ວກໍແບບວ່າມັນຄ້ອນນະ ຈະມີກົບບໍ່? ຊິໄປລອງເບິ່ງພີ່ນ້ອງ. ທັກທາຍສະບາຍດີຕອນແລງພີ່ນ້ອງທີ່ເຂົ້າມາຕິດຕາມຮັບເບິ່ງຮັບຊົມ. ພໍ່ຈັນມື້ນີ້ເປັນບັນຍາກາດຈະມາ ອອກມາໃສ່ກົບພີ່ນ້ອງເອີຍ ໃສ່ກົບ ເພາະຢູ່ແຖວນີ້ນະ ເຂົ້ານ້ຳນະ ເຂົ້ານະມັນສູງແລ້ວເນາະ ບ່ອນທີ່ເຄີຍມາຫານະ ນົກຫັ້ນລະ ມາຕໍ່ນົກຫັ້ນລະ ແຕ່ວ່າມື້ນີ້ນະເປັນບັນຍາກາດເອົາຕຸ່ມກົບມາເນາະ ຕຸ່ມກົບສາວນ້ອຍຕົກນ້ຳຫັ້ນລະ ມາລອງເບິ່ງ ແຕ່ຈະໄປໃສ່ຢູ່ຕົວເທິງຫັ້ນ ຕົວເທິງຫັ້ນນະ ຟ້າແດດລະນ້ຳແຫ້ງນະ ນ້ຳຂອດ ພໍ່ຈັນຈະຍ່າງຂຶ້ນໄປເບິ່ງ ບາງເທື່ອກໍມີຄົນມາຕໍ່ນົກ ວ່າເຂົາມາຕະຫຼອດແຖວນີ້ນະ ມາຕໍ່ນົກຕະຫຼອດໄດ໋ພີ່ນ້ອງເນາະ. ນີ້ອຸປະກອນເຮົາເອົາມາພີ່ນ້ອງ ອຸປະກອນເນາະ ມີສາວນ້ອຍຕົກນ້ຳເນາະ ນີ້ແຫຼະພີ່ນ້ອງ ເອົາມາ ມີຫຍັງເນາະ ເຫຍື່ອປາ ສັບໆ ເຫຍື່ອເນາະ ເຮົາສັບນີ້ ຈະໄປໃສ່ຢູ່ເທິງພຸ້ນພີ່ນ້ອງ ນີ້ ຈະໄປຕົວເທິງເບິ່ງ ມື້ນີ້ນະຕັ້ງໃຈມາ ເອົາມາເຈັດຫຼັງພີ່ນ້ອງເອີຍ ເນາະ ມາແຕ່ເຈັດອັນ ຊິໄປລອງເບິ່ງ ໄປພີ່ນ້ອງ ຍ່າງຂຶ້ນໄປຢູ່ເທິງຫັ້ນເບິ່ງກ່ອນ ລົດຈັກເຮົາຈະໄປຢູ່ນີ້ລະ ພີ່ນ້ອງຟັງເອົາ ນີ້ສຽງນົກກະຕຸງນີ້ ຮ້ອງຢູ່ບ່ອນນີ້ນີ້ເນາະ ແຕ່ວ່າຕໍ່ບໍ່ເຂົ້າໃດ໋ພີ່ນ້ອງເອີຍ ເຮົາຕໍ່ບໍ່ເຂົ້າ ຕໍ່ແນວໃດກໍບໍ່ເຂົ້າດອກ ນີ້ ສຽງຕຸບໆໆໆຢູ່ ຢູ່ນີ້ ແຕ່ວ່າຕໍ່ ບ່າວຈັນຍ່າງມາຢູ່ນີ້ ເຫັນນົກວັກລະສອງໂຕພີ່ນ້ອງ ມາລຶງຢູ່ນີ້ ນີ້ ເຂົ້າໄປໃນນີ້ລະ ກຳແພງນີ້ເນາະ ເນາະ. ໂອ້ ມີຄົນມາພີ່ນ້ອງ ແປັບດຽວ ບ່າວຈັນວ່າຈະເລາະໃສ່ຕົວນີ້ລະ ນ້ຳຍັງມີໄດ໋ພີ່ນ້ອງ ບໍ່ໄດ້ຄ້ອນໃດ໋ນີ້ ຍັງມີຢູ່ ວ່າຈະເລາະໃສ່ລັອກຕົວນີ້ລະ ໄປເບິ່ງລັອກເທິງເດກ່ອນ ໄປພີ່ນ້ອງ. ປາຄໍ່ນະມີນະ ວ່າຈະມາໃສ່ເບັດແກຊອກໄສ້ເດືອນກໍໄດ້ນະ ຕຸບຕຸບຕຸບຢູ່ ໄປໃສ່ ປາໂທ້ ນະ ເຂົ້ານະ ສຸດຍອດເລີຍ. ມັນມີຄົນຂີ້ໝູ. ຊິເລາະໃສ່ແຖວນີ້ເບິ່ງກ່ອນເນາະ ຢູ່ແຖວນີ້ລະ ເລາະໃສ່ ຂໍອະນຸຍາດໃສ່ກ່ອນບາດນີ້ນະ. ໃສ່ຢູ່ນີ້ຫຼັງໜຶ່ງກ່ອນພີ່ນ້ອງ ຈັກຈະໝານບໍ່ໝານບໍ່ ຈະມີກົບບໍ່ ຖ້າຄັນມີກໍກົບນ້ອຍນະພີ່ນ້ອງ. ໃສ່ຢູ່ນີ້ລະ ຫຼັງແລກເຮົາ. ເອົານ້ຳຫົດໜ້ອຍໜຶ່ງກ່ອນ. ປະມານເດີ ເຫຍື່ອປາສັບເຮົາ ແປະໃສ່ ໝານບໍ່? ເຮັດໃຫ້ມັນອ່ອນໜ້ອຍໜຶ່ງ ເພາະກົບຍັງນ້ອຍ ກົບນ້ອຍໃສ່ແຂງຫຼາຍບໍ່ໄດ້. ພັກໄວ້ໃນຫຼັງໜຶ່ງ. ໂອ້ ພີ່ນ້ອງ ແຕ່ເຈົ້າ ອັນທີສອງ ມີປາເດ້. ນີ້ ເອົາ ພີ່ນ້ອງ ກັບເຮືອນບັດນີ້ນະ. ໂອ້ ເຫຍື່ອກໍບໍ່ໝົດນີ້ ພີ່ນ້ອງເອີຍ ຍັງເຫຼືອປະມານ ຍັງເຫຼືອນະ ປະມານອັນໜຶ່ງສອງ ຫຼັງໜຶ່ງສອງຫຼັງນີ້ລະ. ຮະ ແລ້ວມື້ຕອນເຊົ້າຈຶ່ງພາພີ່ນ້ອງມາລຸ້ນຮັບຊົມນຳກັນເລີຍ. ຕົວນີ້ນະບໍ່ເອົາໄປແລ້ວພີ່ນ້ອງ ຖິ້ມເລີຍ ມັນເນົ່າໂພດລະ. ຈັກຈະມາໄດ້ໂຕໜຶ່ງສອງໂຕບໍ່ ພໍໄດ້ປຸນຢາ. ກໍມາລອງເບິ່ງ ນີ້ ຟັງແມ່ ສຽງນົກກະຕຸງ ນັ້ນ ມາຢູ່ບ່ອນນີ້ລະ ພີ່ນ້ອງເອີຍ. ໂອ້ ເອົ້າ ພໍ້ກັນມື້ເຊົ້າພີ່ນ້ອງ ເຫັນບໍ່? ສຽງນົກກະຕຸງຮ້ອງມາບ່ອນນີ້ລະ ບ່ອນນ້ຳນີ້. ໂອ້ ບັນຍາກາດມື້ນີ້ນີ້ ຕາເວັນກະຖືວ່າຄ່ອຍຄ່ຳລົງແລ້ວ ກໍພໍດີງາມໆເດ້ພີ່ນ້ອງເອີຍ. ປະມານສ່ຳນີ້ລະ ເພາະວ່າເຂົາມາຍິງຫຼາຍເທື່ອແລ້ວ ມັນຕໍ່ບໍ່ເຂົ້ານະ ເຮັດແນວໃດກໍບໍ່ເຂົ້າພີ່ນ້ອງເອີຍ. ຄັບ ທັກທາຍສະບາຍດີຕອນເຊົ້າພີ່ນ້ອງ ຈະພາພີ່ນ້ອງມາຢາມຕຸ່ມກົບພີ່ນ້ອງເອີຍເນາະ. ຕາເວັນກໍຂຶ້ນສູງແລ້ວ ຈັກຊິໝານບໍ່ໝານກໍບໍ່ຮູ້ເດີ. ຄັ້ງແລກຂອງຫົວປີ ແຕ່ວ່າເຂົ້ານະ ບາງບ່ອນກໍປູກແລ້ວ ແລ້ວບາງບ່ອນຍັງບໍ່ໄດ້ໄຖຊ້ຳ ບາງບ່ອນລະໄຖແລ້ວ ແຕ່ບໍ່ໄດ້ປູກຫັ້ນນະເນາະ ແລ້ວບໍ່ສະເໝີກັນພີ່ນ້ອງເອີຍ. ປີນີ້ນີ້ເປັນແດດສອງຫົນນະ. ໄປ ພາພີ່ນ້ອງໄປຢາມເບິ່ງກ່ອນ ຈະໄດ້ບໍ່ ກົບນ້ອຍຈັກໂຕສອງໂຕ ຈະເຂົ້າຫຼືບໍ່ເຂົ້າກໍບໍ່ຮູ້ລະ. ໄປລຸ້ນ ແລະ ຕິດຕາມຮັບຊົມກັບບ່າວຈັນເບິ່ງດູ. ຈະຢາມຢູ່ເທິງນີ້ ຍ່າງອອກມາພີ່ນ້ອງເອີຍ. ເຂົ້າດອກພີ່ນ້ອງເອີຍ ນີ້ ບໍ່ເຂົ້າ ບໍ່ເຂົ້າ ກົບບໍ່ມີເນາະ. ຄັນກົບນ້ອຍນີ້ມີກໍບໍ່ອັນນັ້ນໄດ໋ພີ່ນ້ອງເອີຍ ບໍ່ເຕັ້ນຂຶ້ນໄດ໋. ໄປເບິ່ງຫຼັງນີ້ ຢູ່ກາງນີ້ນະ ຫຼັງແລກບໍ່ເຂົ້າ. ຫຼັງໜຶ່ງໃສ່ຢູ່ນີ້ພີ່ນ້ອງເອີຍ ແຕ່ວ່າເຂົ້າໜາເລີຍ. ໂອ້ ຫຼັງນີ້ກໍບໍ່ເຂົ້າພີ່ນ້ອງເອີຍ. ໂອ້ ບໍ່ມີກົບພີ່ນ້ອງ ຍັງບໍ່ມີກົບເທື່ອນີ້. ໂອ້ ບໍ່ໄດ້ພີ່ນ້ອງເອີຍ ສອງຫຼັງແລ້ວ ຍັງບໍ່ເຂົ້າພີ່ນ້ອງ. ເຮົາຄິດວ່າມີກົບພີ່ນ້ອງເອີຍ ຍັງບໍ່ໄດ້ມີກົບເທື່ອເດີ. ອໍ ໄມ່ມີກົບ ໄມ່ມີກົບ. ເອົາ ເຂົ້າດີແທ້ດີວ່າພີ່ນ້ອງເອີຍ. ມາໃສ່ຊື່ໆບໍ ນີ້ ເບິ່ງຫຼັງນີ້ມັນເດີ ຫຼັງທີສາມເບິ່ງເດີ. ໂອ້ ບໍ່ເຂົ້າພີ່ນ້ອງ ບໍ່ມີ ບໍ່ມີພີ່ນ້ອງ ນີ້. ໂອ້ຍ ບໍ່ມີດອກພີ່ນ້ອງເອີຍ ບໍ່ມີກົບເທື່ອ ຄັນມີກໍກົບນ້ອຍລະ. ເປັນຫຼັງໜຶ່ງ ຍັງບໍ່ເຂົ້າ. ເຫຍື່ອບໍ່ແຕກເດ້ເນາະ ບໍ່ເຂົ້າໄປ. ຫຼັງນີ້ກໍບໍ່ມີ ມິດອິມຊິມ. ໄປພີ່ນ້ອງເອີຍ ມື້ແລກດັກສາວນ້ອຍຕົກນ້ຳບໍ່ໝານຊ້ຳ. ດັກຕົ້ມສາວນ້ອຍຕົກນ້ຳ ຄິດວ່າມີກົບບໍ່ຫັ້ນແຫຼະ. ນີ້ ມັນຍັງບໍ່ອັນນັ້ນກ່ອນ ບໍ່ຮອດລະດູການມັນເນາະ. ມີຢູ່ແຕ່ຕົວນ້ອຍມັນນະ ພີ່ນ້ອງ ເຈັດຫຼັງ ບໍ່ເຂົ້າຈັກໂຕເລີຍພີ່ນ້ອງເອີຍ. ໂອ້ຍ ເກັບ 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 ບາດໜ້າມາໃສ່. ຄົບລະ ໄປ ຄິດວ່າຈະໄດ້ຈັກໂຕສອງໂຕ 2-3 ນິ້ວພໍປູນບໍ່ລະ. ນີ້ຄັບ ໂອ້ ເບິ່ງແດ່ ທົ່ງນີ້ນະ ເຂົາໄຖແລ້ວ ຫຍ້າກໍຈົນຕຶບຮົກ ແຕ່ວ່າຍັງບໍ່ໄດ້ມາປູກເຂົ້າໃນເຂົ້າກ້ານີ້ ຢູ່ພຸ້ນນະ ນັ້ນໆ ເຂົ້າກ້າກໍໄດ້ ຍັງບໍ່ໄດ້ປູກເຂົ້າຊ້ຳ. ນັ້ນກໍມີຄົນນັ້ນນະ ຢູ່ທົ່ງນັ້ນ. ແຕ່ສະພາບທົ່ງນັ້ນເຂົ້ານີ້ສູງໝົດແລ້ວ ນີ້ ດຽວນີ້ຍັງບໍ່ປູກເທື່ອພີ່ນ້ອງ. ນາໄຮ່ດຽວ ນາລັອກດຽວກັນ ຄົນລະເຈົ້ານະ. ຕົວນີ້ນະບໍ່ໄດ້ປູກ ຕົວນີ້ປູກໝົດ. ພີ່ນ້ອງ ຂໍອະນຸຍາດກັບກ່ອນ ບໍ່ໝານຊ້ຳ ສາວນ້ອຍຕົກນ້ຳນະ ເຈັດຫຼັງຫັ້ນນະ. ໂອ້ ຍັງບໍ່ມີ ຍັງບໍ່ເຂົ້າລະດູການດັກກົບ ຄິດວ່າມີກົບນ້ອຍປະມານນິ້ວໜຶ່ງ ສອງນິ້ວ ສອງນິ້ວ ສ່ຳນີ້ນະ ສ່ຳນີ້ມັນເຂົ້າໄດ້ລະຊັ້ນລະ ພໍຈະໄດ້ຕົ້ມປູນບໍ່ຊັ້ນລະ. ເອົ້າ ພໍ້ກັນຄລິບຕໍ່ໄປ ບໍ່ໝານຈັກໂຕ ເຈັດຫຼັງ ເຈັດລະລາພີ່ນ້ອງເອີຍ. ມາກໍໄກເຕີບ ບໍ່ຄຸ້ມຄ່ານ້ຳມັນຊ້ຳປານນັ້ນ ນ້ຳມັນກໍແພງອີກ. ບາຍບາຍ ຈາກທົ່ງຈາກທ່າ ຈາກຕອນເຊົ້າ ບັນຍາກາດລາລົມຄວາມດີໄປກ່ອນ. ພໍ້ກັນໃນໂອກາດໜ້າ ຫຼືຄລິບໜ້າ. ສຳລັບຄລິບນີ້ ສະແດງຄວາມຂອບໃຈເຂົ້າມາຕິດຕາມຮັບຊົມ. ບາຍບາຍ ພໍ້ກັນຄລິບຕໍ່ໄປພີ່ນ້ອງ.